ກໍຖືວ່າສຸກສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ນີ້ກໍຄືພາບບັນຍາກາດມື້ບຸນຫໍ່ເຂົ້າປະດັບດິນ ທີ່ບ້ານໜອງລຳຈັນເຮົາກໍໄດ້ມີການໃສ່ບາດຢາດນ້ຳແລ້ວຕອນເຊົ້າມື້ນີ້. ອອກຕົນຍາດໂຍມເພິ່ນກໍລົງມາຫຼາຍໆ ທັງຜູ້ບ່າວຜູ້ສາວ ຜູ້ນ້ອຍຜູ້ໃຫຍ່ ມື້ນີ້ລົງມາທຳບຸນອຸທິດສ່ວນກຸສົນກັນ. ນີ້ກໍຄືພາບລວມໆເນາະ ທີ່ນັ່ງລໍຄູບາເພິ່ນ ຫຼືວ່າທາງສິດວັດເພິ່ນຊິໄດ້ເລີ່ມພິທີ ກໍໄດ້ນັ່ງຖ້າສາກ່ອນເນາະ. ອັນນີ້ກໍຄືທາງຜູ້ບ່າວຄຸ້ມກາງເຮົາ ອັນນີ້ ໂອ້ ມີແຕ່ຄົນຫຼໍ່ໆໄດ໋ ຜູ້ບ່າວຄຸ້ມກາງກໍດີ. ອັນນີ້ຜູ້ບ່າວເຫີມທາງຄຸ້ມໃຕ້ນີ້ ນີ້ຜູ້ບ່າວເຫີມເຮົາແຫຼະທາງຄຸ້ມໃຕ້ນີ້ ບ່າວເຫີມທັງຫຼາຍຊິເພື່ອນ ນັ່ງຖ້າໃສ່ບາດ. ນີ້ ອັນນີ້ກໍມີແຕ່ຜູ້ສາວນ້ອຍ ບ່າວນ້ອຍນີ້ ນັ່ງລຽນກັນເປັນແຖວກັນ. ໂອ້ຍ ແມ່ອອກທາງຄຸ້ມໃຕ້ເຮົາອັນນີ້. ເພິ່ນນັ່ງລໍຖ້າໃສ່ບາດ. ທາງນີ້ກໍເປັນແມ່ອອກທາງຄຸ້ມເໜືອ ຄຸ້ມທາງຕາເວັນອອກ ບ້ານເໜືອເຮົາ. ມື້ນີ້ອອກຕົນຍາດໂຍມເພິ່ນກໍລົງມາຫຼາຍອີ່ຫຼີມື້ນີ້ ທາງຫໍແຈກກໍເຕັມ ຢູ່ໃນຊິມກໍມີໄດ໋ພີ່ນ້ອງ ຢູ່ໃນຊິມເພິ່ນກໍເຕັມ ເພິ່ນນັ່ງຖ້າ ມື້ນີ້ໃຜກໍຢາກທຳບຸນ ໃຜກໍຢາກໃສ່ບາດຕັກນ້ຳທຳບຸນກັນມື້ນີ້ ໂອ້ ນັ່ງລໍຖ້າຢູ່ເທິງຫໍແຈກ ເພິ່ນກໍເຕັມ ຢູ່ເທິງຫໍແຈກເພິ່ນກໍຫຼາຍມື້ນີ້. ຖືວ່າຫຼວງຫຼາຍມື້ນີ້ ມື້ບຸນເນາະ ມື້ບຸນເຂົ້າປະດັບດິນ ໃຜກໍຢາກທຳນະ ໃຜກໍຢາກທຳບຸນກັນ ແລ້ວກໍລົງມາຖ້າໃສ່ບາດຢາດນ້ຳ. ຫາກຜູ້ໃດຟັງ ຫຼືວ່າຊົມຄລິບນີ້ແລ້ວ ກໍຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ບ່າວສົມພອນນີ້ເດີພີ່ນ້ອງເດີ ເພື່ອເປັນກຳລັງໃຈທຳຄລິບຕໍ່ໄປເນາະ. ໄປບໍ່ ໄປບໍ່ ມາແລ້ວ ມາແລ້ວ.